ທີ່ຫ້ອງປະຊຸມໂຮງໝໍແຂວງສາລະວັນ ໄດ້ຈັດກອງປະຊຸມສະຫຼຸບການປິ່ນປົວ ແລະ ຟື້ນຟູໜ້າທີ່ການປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວປີ 2026 ໂດຍການເປັນປະທານຂອງ ດຣ. ວັນທອງ ບຸນວິໄລ ຜູ້ອຳນວຍການໂຮງໝໍແຂວງສາລະວັນ, ໃຫ້ກຽດເຂົ້າຮ່ວມຂອງ ດຣ. ວົງດາວ ສຸລິນທາ ຮອງຫົວໜ້າພະແນກສາທາລະນະສຸກແຂວງ, ມີຮອງອຳນວຍການໂຮງໝໍແຂວງ, ຜູ້ອຳນວຍການໂຮງຮຽນສາທາລະນະສຸກ, ຫົວໜ້າຫ້ອງການສາທາລະນະສຸກແປດຕົວເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ດຣ. ວັນທອງ ບຸນວິໄລ ຜູ້ອຳນວຍການໂຮງໝໍແຂວງສາລະວັນ ໄດ້ກ່າວເປີດກອງປະຊຸມ, ເຊິ່ງທ່ານໃຫ້ຮູ້ວ່າ ໂຮງໝໍແຂວງສາລະວັນໄດ້ເອົາໃຈໃສ່ທຸ່ມເທເຫື່ອແຮງ, ແນວຄິດຈິດໃຈ, ສະຕິປັນຍາ ເພື່ອປະກອບສ່ວນເຂົ້າໃນການພັດທະນາວຽກງານສາທາລະນະສຸກ, ເວົ້າລວມເວົ້າສະເພາະວຽກງານບໍລິການກວດ, ບົ່ງມະຕິ ແລະ ປິ່ນປົວຄົນເຈັບ ໃຫ້ມີຄຸນນະພາບດີຂຶ້ນເທື່ອລະກ້າວ, ເຮັດຫຼໍ່ໜ້າທີ່ທີ່ພາກລັດ ແລະ ປະຊາຊົນມອບໝາຍໃຫ້ດ້ວຍຄວາມຮັບຜິດຊອບສູງ. ຈາກນັ້ນຜູ້ເຂົ້າຮ່ວມກໍໄດ້ຮັບຟັງການຜ່ານບົດສະຫຼຸບວຽກງານປິ່ນປົວ ແລະ ຟື້ນຟູໜ້າທີ່ການປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວປີ 2026 ເຊິ່ງຕະຫຼອດໄລຍະ 1 ປີຜ່ານມາ, ໂຮງໝໍແຂວງສາລະວັນໄດ້ມີການປະຕິບັດວຽກງານດ້ວຍຄວາມຮັບຜິດຊອບສູງ ແລະ ມີຫຼາຍດ້ານທີ່ຈັດຕັ້ງປະຕິບັດຄື ຮັບສົ່ງຄົນເຈັບຈາກໂຮງໝໍເມືອງ 700 ກວ່າຄົນ, ອັດຕາປິ່ນປົວຢູ່ໂຮງໝໍປິ່ນປົວດີ 11,500 ກວ່າຄົນ, ເທົ່າກັບ 95 ກວ່າສ່ວນຮ້ອຍ, ຈຳນວນຄົນນອນໂຮງໝໍ 12,000 ກວ່າເທື່ອຄົນ, ການບໍລິການເຂດນອກລວມທັງໝົດ 83,000 ກວ່າເທື່ອຄົນ, ໜ່ວຍງານມໍລະສຸມປິ່ນປົວຄົນເຈັບ 400 ກວ່າຄົນ, ການບໍລິການວຽກແມ່ ແລະ ເດັກ 20,000 ກວ່າເທື່ອຄົນ, ວຽກບໍລິການອອກລູກພະຍາດຍິງທັງໝົດ 2,000 ກວ່າຄົນ, ເທົ່າກັບ 84 ກວ່າສ່ວນຮ້ອຍ, ໜ່ວຍງານພາຍນອກ ຫູ ດັງ ຄໍ 2,000 ກວ່າເທື່ອຄົນ. ຜົນການປະເມີນວຽກງານປັບປຸງຄຸນນະພາບ 5 ດີ 1 ພໍໃຈ ປະຕິບັດໄດ້ 93 ກວ່າສ່ວນຮ້ອຍ ແລະ ວຽກງານອື່ນໆກໍໄດ້ຮັບການຈັດຕັ້ງປະຕິບັດມີຜົນສຳເລັດເປັນກ້າວໆ. ຈາກນັ້ນຜູ້ເຂົ້າຮ່ວມກໍໄດ້ມີການປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານມີຄວາມສອດຄ່ອງຂຶ້ນ ແລະ ໃນຕອນທ້າຍກໍໄດ້ຮັບຟັງການມີຄຳເຫັນໂອ້ລົມຈາກທ່ານຮອງຫົວໜ້າພະແນກສາທາລະນະສຸກຕື່ມອີກ.